ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງ. ມື້ນີ້ມາພົບມາພໍ້ກັບເຮົາກະບໍ່ໄດ້ໄປໃສພີ່ນ້ອງ ເພາະວ່າຝົນຕົກພີ່ນ້ອງ. ເຮົາກະຈະພາພີ່ນ້ອງເຮົາໄປຕົກແຕ່ງບ້ານພີ່ນ້ອງເນາະ, ເພາະວ່າບ້ານຂອງເຮົາກະຍັງບໍ່ທັນແລ້ວ 100% ແຕ່ວ່າເຮົາກະອີກບໍ່ດົນເຮົາກະຈະນອນພີ່ນ້ອງ, ຈະຂຶ້ນມານອນຢູ່ເຮືອນຫຼັງນີ້ ເພາະວ່າເຮືອນຫຼັງເກົ່າເຮົາກະຢູ່ມາດົນແລ້ວພີ່ນ້ອງ. ເຮົາກະຊິໄດ້ແຍກຍ້າຍເຕີບໂຕ ລອງມາໃຊ້ຊີວິດດ້ວຍຕົວເອງເບິ່ງພີ່ນ້ອງ. ກະຕອນນີ້ກະຈະໃຫ້ພີ່ນ້ອງເຮົາໄດ້ເບິ່ງສະພາບຢູ່ໃນເຮືອນ ຫຼືວ່າບໍລິເວນອ້ອມເຮືອນວ່າຊິເປັນຈັ່ງໃດ, ກະໄປຮັບເບິ່ງຮັບຊົມພ້ອມກັນພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະຈະໃຫ້ພີ່ນ້ອງເຮົາໄດ້ເບິ່ງສະພາບທາງນອກພີ່ນ້ອງ, ໃຫ້ພີ່ນ້ອງເຮົາໄດ້ເບິ່ງ. ມື້ນີ້ເນາະ ຝົນຕົກ ນີ້ ຝົນຕົກລິນຍ້ອຍໆກັນເລີຍພີ່ນ້ອງ, ບໍ່ຢຸດບໍ່ເຊົາພີ່ນ້ອງ. ແຕ່ວ່າມັນບໍ່ໄດ້ຕົກແຮງເນາະພີ່ນ້ອງ, ແຕ່ວ່າມັນຕົກຕະຫຼອດຫັ້ນນະ. ກະໄປໃສມາໃສກະຄ່ອນຂ້າງລຳບາກເນາະ, ເຮົາກະເລີຍບໍ່ໄດ້ໄປໃສ ພັກຜ່ອນຕົກແຕ່ງບ້ານພີ່ນ້ອງ. ເພາະວ່າຖ້າເຮົາກະໃຫ້ມັນຊິແລ້ວໝົດນີ້ກະບໍ່ມີງົບໄປຕໍ່ພີ່ນ້ອງ. ເຮົາກະເລີຍຊິເຮັດເປັນໄລຍະເອົາພີ່ນ້ອງ. ສຳລັບໄລຍະຕົ້ນນີ້ເຮົາກະຖືວ່າແລ້ວສະພາບຫຼັກທາງນອກພີ່ນ້ອງ, ຍັງຈະຕົກແຕ່ງໃສ່ເພດານ ໃສ່ກະໂຫຼຢູ່ໃນພື້ນບ້ານພີ່ນ້ອງ ຫຼືວ່າກະເບື້ອງປູພື້ນຫັ້ນນະ, ກະຍັງບໍ່ທັນແລ້ວພີ່ນ້ອງ. ແລ້ວກະຊິເຂົ້າໄປທາງໃນໃຫ້ພີ່ນ້ອງເຮົາໄດ້ເບິ່ງ. ຟາກນີ້ກະຄືປະຕູເຂົ້າພີ່ນ້ອງ, ກະໃສ່ໂຕໃຫຍ່ເນາະພີ່ນ້ອງ, ຂະໜາດລວງສູງກະ 2 ແມັດ ແລ້ວກະລວງກວ້າງກະແມັດ 20 ພີ່ນ້ອງ. ສ່ວນຟາກນີ້ເຮົາກະໃສ່ທາງໜ້າຕ່າງ ເຮົາກະໃສ່ກະຈົກອາລູມີນຽມພີ່ນ້ອງ, ໃສ່ກະຈົກສາມຄູ່ພີ່ນ້ອງ, ກະຈົກກະສາມຄູ່. ສ່ວນພື້ນນະພີ່ນ້ອງ ເຮົາກະໄດ້ປູລຽບຮ້ອຍພີ່ນ້ອງ. ເຮົາກະໄດ້ປູກັນແລ້ວພີ່ນ້ອງນີ້, ແຕ່ວ່າເຮົາໃສ່ວໍເປເປີຕິດເອົາພີ່ນ້ອງ, ຕິດໜ້ອຍໜຶ່ງ ພໍແຕ່ເຮົາຊິນອນອິງຝາເນາະພີ່ນ້ອງ. ເວລາແຂກຄົນມາຢາມກະຊິໄດ້ນັ່ງພັກຜ່ອນເນາະພີ່ນ້ອງນະ. ຕອນນີ້ເຮົາປ່ຽນສີພີ່ນ້ອງ ໃສ່ສີດຳເບິ່ງ, ເມຍກຳລັງຕົບແຕ່ງ. ໂຕທີ່ວ່າຍັງບໍ່ທັນແລ້ວເນາະພີ່ນ້ອງ, ເພາະວ່າເຮົາຕິດກະໝົດສອງສາມຕັບ ແຕ່ກະຍັງບໍ່ທັນແລ້ວ. ເພາະສະນັ້ນເນາະ ເຮົາກະເລີຍຊິຕົບແຕ່ງຕໍ່ພີ່ນ້ອງໃຫ້ມັນແລ້ວ, ແລ້ວກະເຮົາກະຊິໄດ້ນອນອີກ 4-5 ວັນເນາະ, ເຮົາກະຊິໄດ້ເຂົ້າມານອນຢູ່ໃນເຮືອນຫຼັງນີ້ກັນແລ້ວພີ່ນ້ອງ. ອັນນີ້ກະຄືອຸປະກອນ ຫຼືວ່າເຄື່ອງໃຊ້ພາຍໃນຫ້ອງນອນເນາະພີ່ນ້ອງ, ກະມີຜ້າຫົ່ມຜ້າເສື່ອ. ສ່ວນຫ້ອງນອນເຮົາກະໄດ້ ມັນມີສອງຫ້ອງເນາະພີ່ນ້ອງນີ້, ສອງຫ້ອງນອນພີ່ນ້ອງ, ແຕ່ວ່າເຮົາຍັງເຮັດແຕ່ຫ້ອງດຽວພີ່ນ້ອງ, ຫ້ອງໜຶ່ງເຮົາຍັງບໍ່ທັນໄດ້ເຮັດເທື່ອພີ່ນ້ອງນີ້. ທາງໃນມັນອາດຊິມືດໜ້ອຍໜຶ່ງ ມັນຊິຄ່ອນຂ້າງມືດເນາະພີ່ນ້ອງ. ເຮົາກະປູລຽບຮ້ອຍພີ່ນ້ອງ, ກະໃສ່ປະຕູໃສ່ລຽບຮ້ອຍແລ້ວພີ່ນ້ອງ. ເຮົາຈະຕິດອັນນີ້ໃຫ້ມັນສຸດເນາະພີ່ນ້ອງນີ້, ມັນຍັງຫຼາຍຢູ່ ຍັງສອງສາມຟາກເນາະ ທີ່ວ່າເຮົາຍັງບໍ່ທັນໄດ້ຕິດຫັ້ນນະ. ສ່ວນສະພາບຂ້າງເທິງນີ້ ຊ່ອງວ່າງໂຕນັ້ນເຮົາກະຍັງຈະ ຕໍ່ໄປກະຍັງຊິໄດ້ຊອກເພດານມາຕິດເອົາພີ່ນ້ອງ ເພື່ອບັງລົມບັງຝຸ່ນ. ແຕ່ວ່າຕອນນີ້ຍັງບໍ່ທັນໄດ້ມີງົບພຽງພໍເທື່ອ. ສ່ວນບ້ານຫຼັງເກົ່າຂອງເຮົາກະຢູ່ຫຼັງນັ້ນເນາະພີ່ນ້ອງ, ບ້ານຂອງພໍ່ແມ່ທີ່ວ່າເຮົາອາໄສມາແຕ່ນ້ອຍເນາະ, ກະຍັງບໍ່ທັນໄດ້ແລ້ວເທື່ອ ສຳລັບເຮືອນໃໝ່ຂອງເຮົາເນາະ, ແຕ່ວ່າເຮົາກະຈະລົງນອນໄປກ່ອນ. ຕອນນີ້ເນາະພີ່ນ້ອງ ແພງກັບເມຍກະຊິໄດ້ເລີ່ມພາກັນຕິດແຜ່ນວໍເປເປີເນາະພີ່ນ້ອງ, ແຕ່ວ່າເຮົາຊື້ມາກະບໍ່ຫຼາຍພີ່ນ້ອງ, ເຮົາຊື້ໃນຈຳນວນໜ້ອຍໜຶ່ງເນາະພີ່ນ້ອງ. ພໍແຕ່ວ່າເຮົາສາມາດຕິດບ່ອນທີ່ວ່າເຮົາຈະນັ່ງອິງຝາໄດ້ພີ່ນ້ອງ ເພື່ອບໍ່ໃຫ້ມັນເປື້ອນເນາະພີ່ນ້ອງ. ເຮົາຕິດເພື່ອກັນເປື້ອນຫັ້ນລະພີ່ນ້ອງ. ແພງກະຊິເປັນຄົນແທກເບິ່ງໃຫ້ເມຍຕິດໄປນຳເນາະ. ຫຼັງຈາກນັ້ນເນາະ ເຮົາກະຊິໄດ້ຕິດໃຫ້ມັນລຽບນຽນສະໝ່ຳສະເໝີກັນໄປພີ່ນ້ອງ ເພື່ອບໍ່ໃຫ້ມັນມີບ່ອນຕ່ຳບ່ອນສູງຫັ້ນນະພີ່ນ້ອງ. ແພງກະຈະເປັນຄົນແທກເບິ່ງຂະໜາດຂອງແຜ່ນເນາະ ທີ່ວ່າເຂົາເຈົ້າສົ່ງມາໃຫ້ ເພາະວ່າອັນນີ້ເຮົາບໍ່ໄດ້ຊື້ໂດຍຕົງພີ່ນ້ອງ ເຮົາມີແຕ່ສັ່ງຊື້ນຳອອນລາຍເນາະພີ່ນ້ອງ ແລ້ວເຂົາເຈົ້າກະສົ່ງມາໃຫ້. ກ່ອນທີ່ວ່າເຮົາຈະຮັບນັ້ນກະໃຊ້ເວລາລໍຖ້າຢູ່ພີ່ນ້ອງ 3-4 ວັນຈຶ່ງມາຮອດຢູ່ໃນບໍລິສັດຂົນສົ່ງທີ່ວ່າຢູ່ຈຸດສຸມທີ່ວ່າແພງຢູ່ເນາະພີ່ນ້ອງ. ເຮົາກະຈະແທກ ແລ້ວກະຊິຕິດໃຫ້ມັນສະໝ່ຳສະເໝີກັນພີ່ນ້ອງ. ເພາະວ່າຕອນນີ້ເນາະ ເຮົາກະໄດ້ແບ່ງໜ້າວຽກພີ່ນ້ອງ ໃຫ້ໜ້າທີ່ຂອງໃຜຂອງມັນພີ່ນ້ອງ. ເມຍຈະເປັນຄົນຕິດແຖວລຸ່ມເນາະພີ່ນ້ອງ ເພາະວ່າເຮົາເຮັດຕິດສອງແຖວເດ້. ເມຍຈະເປັນຄົນຕິດໄປກ່ອນ ຫຼັງຈາກນັ້ນເນາະ ແພງກະຊິໄດ້ຕິດຊັ້ນທີສອງ ຫຼືວ່າຊັ້ນເທິງເນາະພີ່ນ້ອງ. ແຕ່ວ່າກ່ອນຕິດເຮົາກະຕ້ອງໄດ້ແທກລວງໃຫ້ມັນຖືກພີ່ນ້ອງ ເພາະວ່າມັນມີລວງຂອງມັນພີ່ນ້ອງເນາະ. ເຮົາກະຈະໄດ້ຕິດໃຫ້ມັນມີຄວາມຈົບງາມຫັ້ນລະພີ່ນ້ອງ. ຖືວ່າເຮືອນຂອງເຮົາຈະບໍ່ແລ້ວ 100% ແຕ່ວ່າເຮົາກະຈະພະຍາຍາມຕັ້ງອົກຕັ້ງໃຈເຮັດວຽກເຮັດງານ. ທີ່ສຳຄັນແພງກໍຢາກໃຫ້ພີ່ນ້ອງເຮົາຊ່ວຍຊັບພອດຄລິບຂອງແພງພີ່ນ້ອງ ເພື່ອດັນຄລິບຂອງແພງໃຫ້ມີຄວາມ ມີຍອດວິວຂຶ້ນສູງກວ່ານີ້ພີ່ນ້ອງ ເພື່ອແພງຈະໄດ້ມີລາຍຮັບລາຍໄດ້ຈາກການເຮັດຄລິບຢູທູບພີ່ນ້ອງ. ເພາະວ່າປັດຈຸບັນນີ້ເນາະ ແພງກະເຮັດໄປ ບາງມື້ແພງກະບໍ່ຢາກເຮັດ ເພາະວ່າບໍ່ມີລາຍຮັບຫັ້ນເດພີ່ນ້ອງ ມີແຕ່ລາຍຈ່າຍຄ່າອິນເຕີເນັດເນາະພີ່ນ້ອງ. ເຮົາມີລາຍຈ່າຍ ແຕ່ວ່າບໍ່ມີລາຍຮັບຫັ້ນນະ ເຮົາກະ ບາງມື້ເຮົາກະຮູ້ສຶກທໍ້ເນາະ. ແຕ່ວ່າດ້ວຍເລື່ອງທີ່ວ່າເຮົາມີໃຈມັກເນາະ ເລື່ອງການເຮັດຄລິບສາຍຄອນເທັນ ຢາກນຳສະເໜີວິຖີຊີວິດແບບບ້ານໆຈັ່ງຊີ້ ເຮົາກະຕ້ອງໄດ້ມີຄວາມອົດທົນພີ່ນ້ອງ ຕັ້ງໃຈເຮັດຄລິບໃຫ້ມັນດີທີ່ສຸດພີ່ນ້ອງ ເພື່ອໃຫ້ຄົນເບິ່ງ ຫຼືວ່າຄົນດູຂອງເຮົາມີຄວາມເພີດເພີນກັບຄລິບທີ່ວ່າເຮົາສ້າງມາເນາະພີ່ນ້ອງ. ເພາະວ່າເຮົາ ຫຼັກໆຂອງເຮົາກະຢາກໃຫ້ພີ່ນ້ອງເຮົາໄດ້ຮັບຮູ້ ແລ້ວກະໄດ້ເຫັນເຖິງການດຳລົງຊີວິດຂອງຄົນລາວເນາະ ທີ່ວ່າອາໄສຢູ່ໃນຊົນນະບົດພີ່ນ້ອງ. ໂດຍສະເພາະກະຄືພາກເໜືອຂອງປະເທດລາວເຮົາພີ່ນ້ອງ. ເຮົາກະຢາກສະນຳສະເໜີວິຖີຊີວິດຂອງຊົນເຜົ່າຂະມຸຫັ້ນລະພີ່ນ້ອງ ຈະໄດ້ໃຫ້ພີ່ນ້ອງເຮົາຊາວໂລກໄດ້ຮັບຮູ້ໄປນຳກັນ. ແລ້ວກະຕອນນີ້ແພງກັບເມຍກະຍັງພາກັນຕິດແຜ່ນບອດເນາະ ບໍ່ແມ່ນເນາະພີ່ນ້ອງ ແຜ່ນວໍເປເປີເນາະ ເຂົາເຈົ້າເອີ້ນວໍເປເປີ. ເຮົາກະພະຍາຍາມຕິດໃຫ້ມັນມີຄວາມລຽບນຽນພີ່ນ້ອງ ເພາະວ່າວຽກນີ້ມັນເປັນວຽກຕົບແຕ່ງເນາະ ເຮົາກະຕ້ອງໃຊ້ຄວາມພະຍາຍາມຫັ້ນແຫຼະພີ່ນ້ອງ ໃຊ້ຄວາມໃຈເຢັນ. ເພາະສະນັ້ນເນາະ ມັນຈຶ່ງງາມ ຖ້າວ່າເຮົາເຮັດແບບກະທັນຫັນຫັ້ນນະ ມັນຊິບໍ່ລຽບບໍ່ນຽນ ແລ້ວກະຊິບໍ່ງາມເນາະ. ເພາະສະນັ້ນແລ້ວ ເຮົາກະຄວນເຮັດດ້ວຍຄວາມລະມັດລະວັງ. ອີກຢ່າງມັນມີກາວພີ່ນ້ອງ ກາວທີ່ວ່າເຂົາເຈົ້າຕິດຫັ້ນນະ ມັນມີແຜ່ນເນາະ ແຜ່ນທີ່ວ່າເຂົາເຈົ້າຮອງກາວຫັ້ນ ເຮົາຕ້ອງໄດ້ລອກແຜ່ນໂຕນັ້ນອອກ ແລ້ວກະຈຶ່ງຊິໄດ້ຕິດແຜ່ນວໍເປເປີໃສ່ເນາະພີ່ນ້ອງ. ກາວທີ່ວ່າເຂົາເຈົ້າໃສ່ຫັ້ນກະທົນທານພີ່ນ້ອງ ກະມີຄວາມໜຽວດີພີ່ນ້ອງ. ເອົາເນາະພີ່ນ້ອງ ຫຼັງຈາກທີ່ວ່າແພງກັບເມຍຕິດໄປໄລຍະໜຶ່ງ ຕອນນີ້ກະມາຮອດໄດ້ປະມານແມັດປາຍນີ້ແຫຼະພີ່ນ້ອງ ທີ່ວ່າເຮົາຕິດເນາະ. ເຮົາກະຊິພະຍາຍາມຕິດຕໍ່ໃຫ້ມັນສຳເລັດໄວພີ່ນ້ອງ ເພາະວ່າຄັນເຮົາປະດົນເນາະ ເຮົາກະຊິມີວຽກອັນອື່ນເຂົ້າມາຫັ້ນນະພີ່ນ້ອງ. ເຮົາກະເລີຍຈະພາພີ່ນ້ອງເຮົາຕິດໃນມື້ນີ້ໃຫ້ມັນແລ້ວຕາມທີ່ວ່າເຮົາກຳນົດໄວ້ເນາະພີ່ນ້ອງ. ເອົາເປັນວ່າໜ້າວຽກຂອງເຮົາທີ່ວ່າເຮົາຈະຕິດເນາະ ຕໍ່ໄປຊິເປັນຈັ່ງໃດ ກະໄປຮັບຊົມຮັບເບິ່ງພ້ອມກັນພີ່ນ້ອງ ແລ້ວກະໄປເບິ່ງພ້ອມກັນວ່າຫຼັງຈາກທີ່ວ່າເຮົາຕິດແລ້ວເນາະ ສຳເລັດແລ້ວຊິເປັນຈັ່ງໃດ ຊິງາມບໍ່ ສີມືທີ່ວ່າເຮົາຕິດເນາະ ຊິຜ່ານບໍ່ ຫຼືວ່າເປັນຈັ່ງໃດ ກະຢ່າລືມຮັບເບິ່ງຮັບຊົມພ້ອມກັນຕັ້ງແຕ່ນີ້ເປັນຕົ້ນໄປກັນເດີພີ່ນ້ອງ. ໄປເບິ່ງເລີຍພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ນະ ເຮົາກໍໄດ້ຕິດມາກໍຮອດເຄິ່ງໜຶ່ງແລ້ວພີ່ນ້ອງນະ. ເຮົາຈະບໍ່ໄດ້ຕິດຫຼາຍເນາະພີ່ນ້ອງ ເຮົາຈະຕິດແຕ່ສອງແຜ່ນ ສອງຊັ້ນພີ່ນ້ອງ. ເພາະວ່າ ຄັນວ່າເຮົາຕິດຫຼາຍເຮົາກໍເສຍດາຍເນາະ ອີກບໍ່ດົນປີໜ້າປີໃນເຮົາກໍຊິໄດ້ລອກອອກຊີ້ນະ ເຮົາກໍເລີຍຕິດແຕ່ສອງແຖວເນາະພີ່ນ້ອງ. ພໍຈະມີບ່ອນອີງເວລາເຮົານັ່ງພັກຜ່ອນ ເວລາແຂກຄົນມາຢາມເນາະພີ່ນ້ອງ. ແລ້ວກໍຕອນນີ້ເມຍກໍກຳລັງສືບຕໍ່ຕິດໄປກ່ອນພີ່ນ້ອງ ແລ້ວຂ້ອຍຈະເປັນຄົນຕິດຢູ່ຊັ້ນທີສອງ ຊັ້ນເທິງ. ເມຍເປັນຄົນຕິດຊັ້ນທຳອິດໄປກ່ອນເນາະພີ່ນ້ອງ ນຳໜ້າໄປກ່ອນ ຫຼັງຈາກນັ້ນແພງກໍຊິໄດ້ຕິດຊັ້ນເທິງເນາະ. ແຕ່ວ່າເຮົາຕິດມັນກໍບໍ່ຍາກພີ່ນ້ອງ ມັນກໍສະບາຍເນາະ ເໝາະສຳລັບຄົນທີ່ວ່າຢາກຕົບແຕ່ງບ້ານ ພາຍໃນບ້ານພີ່ນ້ອງ ໃຫ້ມີຄວາມສວຍງາມເນາະ ແບບສະໄຕໂມເດີນ ເຮົາກໍສາມາດໃຊ້ແຜ່ນວໍເປເປີໂຕນີ້ຕິດໄດ້ພີ່ນ້ອງ. ເຮົາບໍ່ຈຳເປັນຕ້ອງທາສີກໍໄດ້ພີ່ນ້ອງ ເພາະວ່າແຜ່ນອັນນີ້ມັນລຽບນຽນດີພີ່ນ້ອງ. ເວລາເຮົາຂຶ້ນປູນເນາະພີ່ນ້ອງ ເວລາເຮົາໂບກໃຫ້ມັນລຽບນຽນ ເຮົາຕິດມັນໜ້າຈະໂອເຄກວ່ານີ້ພີ່ນ້ອງ. ຂະໜາດທີ່ວ່າເຮົາຍັງບໍ່ທັນໄດ້ໂບກເນາະພີ່ນ້ອງ ຍັງບໍ່ທັນໄດ້ຂຶ້ນປູນ ແຕ່ວ່າເຮົາກໍສາມາດຕິດໄດ້ຈັ່ງຊີ້ພີ່ນ້ອງ. ລຽບນຽນດີພີ່ນ້ອງ ຍັງໜ້ອຍໜຶ່ງເນາະພີ່ນ້ອງ ຍັງແຕ່ສອງຟາກ ສອງຝາ ຍັງແຕ່ຝາເຄິ່ງພີ່ນ້ອງ ກະຊິແລ້ວແລ້ວພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ການຕົບແຕ່ງບ້ານຂອງເຮົາກະສຳເລັດເປັນທີ່ຮຽບຮ້ອຍຕາມແຜນທີ່ວ່າເຮົາວາງໄວ້ກັນແລ້ວພີ່ນ້ອງ ເພາະວ່າເຮົາຈະບໍ່ໄດ້ຕິດໝົດເນາະ ເຮົາຕິດແຕ່ຕອນລຸ່ມຊື່ໆ ພີ່ນ້ອງ ເພາະວ່າເຮົາຈະໃຫ້ມີບ່ອນທີ່ວ່າເຮົາອີງຝາຈັ່ງຊີ້ນະພີ່ນ້ອງເອີຍ ເພື່ອຈະບໍ່ມີຂີ້ຝຸ່ນ ມີຄວາມເປິເປື້ອນສົກກະປົກເນາະພີ່ນ້ອງ. ເຮົາກໍເລີຍຕິດອັນນີ້ໄວ້ເລັກນ້ອຍພີ່ນ້ອງ ພໍຈະມີບ່ອນອີງບ່ອນນອນເວລາພັກຜ່ອນພີ່ນ້ອງ. ກະປະມານນີ້ເນາະພີ່ນ້ອງ ດຽວຈະໃຫ້ພີ່ນ້ອງເຮົາໄດ້ສັງເກດເບິ່ງພາຍໃນບ້ານ ຫຼັງຈາກທີ່ວ່າເຮົາຕົບແຕ່ງແລ້ວວ່າຊິເປັນຈັ່ງໃດ ໄປເບິ່ງໄປຊົມພ້ອມກັນພີ່ນ້ອງ. ສັງເກດເບິ່ງພີ່ນ້ອງນີ້ ຕອນນີ້ຟາກໜຶ່ງເຮົາໃສ່ສີເທົາເນາະ ແລ້ວກະຕໍ່ດ້ວຍສີດຳພີ່ນ້ອງ ອ້ອມລອບໄປດ້ວຍທັງສີ່ດ້ານກັນເລີຍພີ່ນ້ອງ. ກະບໍ່ຄ່ອຍເຫັນຊັດ ເພາະວ່າມັນມືດເນາະ ຢູ່ໃນບ້ານ. ຟາກນີ້ກະເປັນສີເທົາຢູ່ພີ່ນ້ອງ. ທາງນອກຝົນກະຕົກພີ່ນ້ອງ ຕົກທັງວັນມື້ນີ້ບໍ່ຢຸດບໍ່ເຊົາກັນ. ນີ້ ສັງເກດເບິ່ງຝົນພີ່ນ້ອງ ຕົກລົງຈາກຫຼັງຄາບ້ານຫຼັງເກົ່າຂອງເຮົາເນາະພີ່ນ້ອງ ຫຼັງທີ່ວ່າພໍ່ແມ່ເຮົາສ້າງມາ. ກະຖືວ່າຕໍ່ໄປເຮົາມີແຕ່ອະນາໄມປັດກວາດຂີ້ຝຸ່ນພີ່ນ້ອງ ໃຫ້ມັນສະອາດຂຶ້ນເນາະພີ່ນ້ອງ ເພາະວ່າເຮົາຈະໄດ້ມີແຂກ ມີພີ່ມີນ້ອງ ລຸງປ້ານ້າອາ ມາຢູ່ໃນມື້ທີ່ວ່າເຮົາຈະນອນບ້ານເນາະພີ່ນ້ອງ. ອີກບໍ່ດົນເນາະພີ່ນ້ອງ ຖ້າວ່າມື້ໃດທີ່ວ່າເຮົານອນ ເຮົາກໍຊິໄດ້ເກັບພາບບັນຍາກາດເຫຼົ່ານັ້ນມາໃຫ້ພີ່ນ້ອງເຮົາໄດ້ຮັບເບິ່ງຮັບຊົມພ້ອມກັນພີ່ນ້ອງ. ສ່ວນເມຍກໍກຳລັງປັດກວາດມັດມ້ຽນ ກໍປະມານນີ້ເນາະພີ່ນ້ອງ ສຳລັບໜ້າວຽກຂອງເຮົາພາຍໃນມື້ນີ້. ເອົາພີ່ນ້ອງ ຫຼັງຈາກທີ່ວ່າເຮົາໃຫ້ພີ່ນ້ອງເຮົາໄດ້ເບິ່ງຢູ່ໃນບ້ານເນາະພີ່ນ້ອງ ກໍຖືວ່າຍັງແລ້ວແຕ່ໜ້ອຍດຽວພີ່ນ້ອງ ຍັງຫຼາຍຢູ່ພີ່ນ້ອງ ຫຼາຍອັນຫຼາຍແນວສຳລັບໜ້າວຽກທີ່ວ່າເຮົາຈະຕົບແຕ່ງ ຈະເຮັດໃນຊ່ວງຕໍ່ໄປເນາະພີ່ນ້ອງ ບໍ່ວ່າຈະເປັນການໂບກຝານີ້ເນາະພີ່ນ້ອງ ຫຼືວ່າເອົາປູນມາຂຶ້ນໃຫ້ມັນລຽບນຽນພີ່ນ້ອງ ກໍຍັງລໍຖ້າເບິ່ງປີໜ້າພີ່ນ້ອງ ຫຼືວ່າເດືອນ 11 12 ທ້າຍປີເນາະ ຫຼືວ່າສິ້ນປີ ເຮົາກໍຊິໄດ້ຕົບແຕ່ງຕໍ່ ເພາະວ່າຊ່ວງນີ້ກໍຊ່ວງທີ່ວ່າເຮົາຂາດແຄນເງິນພີ່ນ້ອງ ກໍບໍ່ມີລາຍຮັບລາຍຈ່າຍ ບໍ່ມີລາຍຮັບພີ່ນ້ອງ ມີແຕ່ລາຍຈ່າຍ ກໍເຮົາເຮັດໄດ້ສ່ຳນີ້ ເຮົາກໍສຸດຄວາມສາມາດຂອງເຮົາກັນແລ້ວພີ່ນ້ອງ. ຕໍ່ໄປກໍມີແຕ່ຊິຫາເງິນຫາຄຳມາຕົບແຕ່ງປີລະເລັກປີລະໜ້ອຍພີ່ນ້ອງ 3-4 ປີເພື່ອມັນຈຶ່ງໄດ້ສຳເລັດຢ່າງຖາວອນເນາະພີ່ນ້ອງ. ແລ້ວສຸດທ້າຍນີ້ພີ່ນ້ອງ ແພງກໍຢາກຝາກຊ່ອງອີກຄືເກົ່າຄືເດີມກັນເດີພີ່ນ້ອງ ບໍ່ວ່າຈະເປັນ ພີ່ນ້ອງທາງຝັ່ງລາວຝັ່ງໄທ ແລ້ວກະພີ່ນ້ອງຕ່າງແດນເນາະພີ່ນ້ອງ, ໂດຍສະເພາະກະຄືພີ່ນ້ອງເຮົາທາງເມກາ ແລ້ວກະພີ່ນ້ອງທາງອອສເຕຣເລຍ ແລ້ວກະຕາມດ້ວຍພີ່ນ້ອງທາງປະເທດຝຣັ່ງເສດນະ ທີ່ວ່າເຂົ້າມາເບິ່ງມາຊົມຄລິບຂອງແພງ. ແພງກະດີອົກດີໃຈທີ່ວ່າມີພີ່ນ້ອງຕ່າງແດນເຮົາສາມາດຮັບເບິ່ງຮັບຊົມຄລິບວິຖີຊີວິດບ້ານໆ ກັບແພງໄດ້ເກັບມາໃນຊ່ວງໄລຍະຜ່ານມາເນາະ. ແພງກະໄດ້ຕັ້ງໃຈເຮັດຄລິບເພື່ອໃຫ້ພີ່ນ້ອງເຮົາໄດ້ເບິ່ງວິຖີຊີວິດທີ່ວ່າເຮົາເຮັດວຽກປະຈຳວັນຢູ່ໃນໝູ່ບ້ານຂອງເຮົາຫັ້ນແຫຼະພີ່ນ້ອງ, ເພາະວ່າເຮົາກະຄົນຢູ່ໃນຊົນນະບົດ ແຕ່ລະມື້ກະມີແຕ່ເຮັດໄຮ່ໄຖສວນ ໄປໄຮ່ໄປນາ ລ້ຽງສັດສາວາສິ່ງຕ່າງໆ ຕາມພາສາຄົນທີ່ວ່າອາໄສຢູ່ໃນເຂດນອກພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າເນາະພີ່ນ້ອງ. ສຳລັບມື້ນີ້ແພງກະຕ້ອງຂໍກ່າວຄຳວ່າ ສະບາຍດີພີ່ນ້ອງ.